ສະບາຍດີ, ນ້ອງເອງມີຊື່ວ່າ ຈັນສຸດາ ບຸນຍາວົງ ຫຼື ໜອຍ, ອາຍຸ 20 ປີ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ຄະນະນິຕິສາດ ແລະ ລັດຖະສາດ, ພາກວິຊາລັດຖະສາດ, ປີທີ 4. If you want it, take it. I should've said it before. ສຳລັບຜູ້ຊາຍທີ່ຈະເຮັດໃຫ້ນ້ອງສົນໃຈໄດ້ ຕ້ອງເປັນຜູ້ຊາຍທີ່ສູງ, ຂາວ, ຍິ້ມເກັ່ງ. ຖ້າວ່າເຈີຜູ້ຊາຍແບບນີ້ ຈະບໍ່ເຮັດໃຫ້ນ້ອງລະສາຍຕາໄດ້ເລີຍ. You are better, deeper. ຄວາມຝັນສູງສຸດທີ່ນ້ອງຢາກເຮັດແມ່ນການສ້າງຕັ້ງມູນນິທິຊ່ວຍເຫຼືອເດັກນ້ອຍຜູ້ດ້ອຍໂອກາດ. ເພາະນ້ອງເຫັນວ່າເຂດຊົນນະບົດເນາະ ຈະມີເດັກນ້ອຍຫຼາຍຄົນທີ່ວ່າບໍ່ມີໂອກາດໄດ້ສຶກສາຮ່ຳຮຽນ. ຖ້າວ່າເຮົາຜູ້ໜຶ່ງທີ່ສາມາດຊ່ວຍເຂົາເຈົ້າໄດ້ ກໍຈະເປັນການເຮັດບຸນຢ່າງໜຶ່ງ. ສຳລັບການປະກວດຄັ້ງນີ້ເນາະ ນ້ອງກໍຄາດຫວັງໄວ້ຢູ່, ແຕ່ນ້ອງໄດ້ມາຢືນຢູ່ຈຸດນີ້ ນ້ອງກໍຈະພະຍາຍາມເຮັດໃຫ້ເຕັມທີ່ ແລະ ທີ່ນ້ອງມາປະກວດໃນເວທີນີ້ ນ້ອງກໍຄາດຫວັງທີ່ຈະໄດ້ເກັບກ່ຽວປະສົບການຈາກອ້າຍເອື້ອຍນ້ອງ, ທີມງານ ແລະ ກັບໝູ່ເພື່ອນທຸກໆຄົນ ທີ່ໃຫ້ຄຳແນະນຳ, ໃຫ້ການຊ່ວຍເຫຼືອ ແລະ ໃຫ້ຄຳບອກສອນຕ່າງໆ ຈົນນ້ອງໄດ້ມີປະສົບການໃໝ່ໆເຂົ້າມາ. ສຳລັບຄວາມລັບທີ່ບໍ່ເຄີຍບອກໃຜມາກ່ອນແມ່ນ ເວລານ້ອງຢູ່ຜູ້ດຽວ ນ້ອງຈະມັກເຕັ້ນສະໄຕເຣັກເກ້ ໂດຍສະເພາະແມ່ນຈະເຕັ້ນຢູ່ຫ້ອງນ້ຳ. ແລະ ສຸດທ້າຍນີ້ກໍຂໍຂອບໃຈທາງຜູ້ໃຫຍ່ໃຈດີ ທີ່ເປີດໂອກາດໃຫ້ພວກນ້ອງໄດ້ມາປະກວດເວທີນີ້ ທີ່ໃຫ້ພວກນ້ອງໄດ້ກ້າຄິດ ກ້າທຳ ກ້າສະແດງອອກ ແລະ ຢ່າລືມຊ່ວຍໂຫວດຊ່ວຍເຊຍໜອຍ ເບີ 6 ເດີ. ຂໍຂອບໃຈ.